ນະ. ນີ້ເຮົາມາຊິມາປຸງ ປຸງໃສ່ແປ້ງນົວກ່ອນເດີເພິ່ນເດີ. ໃສ່ຫຼາຍ ໃສ່ຫຼາຍ ໃສ່ໜ້ອຍ ໃສ່ໜ້ອຍ. ໂອ້ ໃສ່ຫຼາຍ ເຮົາໃສ່ສ່ຳນີ້ພໍ. ແກງໜໍ່ຂົມ ແກງໜໍ່ຂົມໃສ່ອັນຜັກເໝັ້ນເນາະ ຜັກເໝັ້ນ ຫຼືວ່າຜັກຊະອົມ ແຊບໂລດພີ່ນ້ອງ. ນີ້ ກຳລັງໃສ່ດຽວນີ້. ນີ້ ຜັກອັນແບບ ຜັກເໝັ້ນ ຜັກເໝັ້ນ ຜັກຫາຢູ່ໃສ? ແກງແບບບ້ານໆ ພີ່ນ້ອງ ບໍ່ຕ້ອງຫຼູຫຼາຫຼາຍພີ່ນ້ອງ ຢູ່ບ້ານເຮົາ. ອາຫານແບບບ້ານໆ ຢູ່ງ່າຍກິນງ່າຍພີ່ນ້ອງ. ຜັກຊະອົມ ຜັກຊະອົມ.